ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກໍຊິພາມາເບິ່ງນາເນາະ. ດົນແລ້ວ ດົນໄດ້ມາເບິ່ງນາແລ້ວນີ້ ກໍຊິເປັນຈັ່ງໃດນີ້ ເຮົາໄປເບິ່ງນຳກັນເລີຍ. ນີ້ຄືນາຂອງຂ້ອຍເນາະ. ນ້ຳຈະບໍ່ມີໜ້ອຍໜຶ່ງ ເອົາ ຫົກໆ ໜ້ອຍໜຶ່ງ. ໄຖນານີ້ກໍດົນແລ້ວ ໄດ້ 4-5 ປີແລ້ວນີ້ ໄດ້ເຮັດ 5-6 ໄຮ່ນີ້. ນານີ້ກໍຈະເປັນນາຫວ່ານເນາະ ແບບວ່າບໍ່ໄດ້ຫວ່ານເລີຍ ແລ້ວແບບວ່າບໍ່ໄດ້ດຳ. ຖ້າວ່າຊິດຳແລ້ວອາດຈະງາມກວ່ານີ້ ແລ້ວກໍບໍ່ມີນ້ຳ ເພາະວ່າຫົກໆ ໜ້ອຍໜຶ່ງ. ລາວຊິພາໄປເບິ່ງໃຫ້ຕົວນາກັນລະກັນ. ນີ້ຄືນ້ຳເຂົ້ານາ ອາດຈະເຂົ້າໜ້ອຍໆ ໜຶ່ງນ້ຳ. ຈະຂໍອະນຸຍາດເອົານ້ຳເຂົ້ານາແປັບໜຶ່ງ. ນີ້ຄືການເອົານ້ຳເຂົ້ານາ. ເຂົ້ານີ້ກໍຍັງນ້ອຍໆ ເນາະ ຍັງແບບວ່ານ້ອຍໆ. ຖ້າວ່າເດືອນ 5 ນີ້ເປັນກ່ຽວແລ້ວນີ້ ມັນກໍຍັງຕົ້ນແບບວ່າຕົ້ນນ້ອຍໆ. ບາງບ່ອນນີ້ມັນງາມກໍອາດຈະຕົ້ນໃຫຍ່ຕົ້ນສູງກວ່າເດືອນໜຶ່ງ. ບໍ່ໄດ້ຂີ້ຮ້າຍກະເຫຼືອງໆ ໃບເຈ້ຍ. ອາດຈະບໍ່ມີນ້ຳ ຈັກໄປຫຍັງ. ນ້ຳນີ້ກະໄດ້ໃສ່ຄ່ານ້ຳຢູ່ດອກນານີ້ ແຕ່ວ່ານ້ຳນານີ້ບໍ່ມີ ແຕ່ວ່າຄ່ານ້ຳໃສ່ນານີ້ໄດ້ຈ່າຍຄູ່ປີຄູ່ປີ ແຕ່ວ່າຈ່າຍໄປນ້ຳນາພັດບໍ່ໄດ້. ນີ້ເຂົາກໍມາເບິ່ງນາຄືກັນ ນີ້ເຂົາມາສອງຄົນ ຂ້ອຍນີ້ມາຜູ້ດຽວ ສາຍດຽວ. ອັນນີ້ກໍເອົາຈາກຂີ້ຮ້າຍເດີ ຂີ້ຮ້າຍໜ້ອຍໜຶ່ງ ຫ່າງ. ເກັບຫອຍວ່າຫັ້ນ. ໂອ້ ໄດ້ຫຼາຍຢູ່ບໍ່? ເຂົາເຈົ້າມາເກັບຫອຍເນາະ. ແມ່ນແຫຼະ ມາເບິ່ງນາ. ບັນຍາກາດນີ້ກະລົມພັດເຢັນດີ ແດດກະອາດຈະບໍ່ມີໜ້ອຍໜຶ່ງ ພໍດີອາກາດພໍດີ ສະບາຍ ເຢັນ. ມື້ນີ້ຫາກະມາເຮັດຄລິບຄັ້ງແລກ ຢ່າລືມກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ນີ້ເນາະ ບັນຍາກາດທົ່ງນາກະງາມໆ ໜ້ອຍໜຶ່ງ ເຢັນ. ນີ້ໄຮ່ນີ້ບໍ່ມີບໍ່ ນ້ຳເຂົ້ານານີ້ຈ່າຍ ແຕ່ວ່ານ້ຳເຂົ້ານານີ້ບໍ່ມີ. ເປັນຈັ່ງໃດເລື່ອງນ້ຳນີ້ ເປັນຈັ່ງໃດ? ຢາກໃຫ້ຜູ້ກ່ຽວຂ້ອງເບິ່ງແດ່ເດີນີ້ ນ້ຳນານີ້ ບໍ່ມີນ້ຳນານີ້ ຈະແຕກແຫ້ງຫຍ້າຂຶ້ນ. ພວກເຮັດນານີ້ກໍບໍ່ໄດ້ເຂົ້າ ມັນບໍ່ງາມ ເຂົ້າບໍ່ຫຼາຍ. ນີ້ທຸກຄົນມາເບິ່ງຫອຍກັນນີ້ ນີ້ ອຸດົມສົມບູນ ອາຫານບ້ານນາຂອງພວກເຮົາ. ນີ້ຄືຫອຍ ຫອຍ ຫຼາຍໂຕເຕີບນີ້. ບາງບ່ອນກໍມີນ້ຳ ບາງບ່ອນກໍບໍ່ມີ ຈົນແຕກແຫກ. ບັດນີ້ກໍຂໍຈົບສ່ຳນີ້ລະ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮັດຄລິບຄັ້ງໃໝ່. ຢ່າລືມເຂົ້າໄປຕິດຕາມໃນຊ່ອງໄທບ້ານນ້ຳຊວງ. ໂອເຄ ຈົບ ບາຍ.